ມາຕໍ່ກັບການທ່ຽວເກົາຫຼີໃຕ້ EP 2 ຫຼັງຈາກ EP ແລກຈົບດ້ວຍການໄປຂໍພອນຢູ່ວັດບົງອຶນຊາ EP ນີ້ກໍຈະພາໄປຕໍ່ກັນແບບຍາວໆ. ຫຼັງຈາກຂໍພອນແລ້ວກໍພາກັນຫາບ່ອນນັ່ງກິນສະຕໍເບີຣີທີ່ຊື້ມາຈາກຕະຫຼາດມັງວອນ ໜ່ວຍໃຫຍ່ໆ ຊ່ຳໆ ອີພໍ່ອີແມ່ເອີຍ. ກິນແລ້ວແລ້ວກໍພາກັນຍ່າງໄປຕໍ່ອີກຈັກໜ້ອຍ ກໍຈະມາຮອດຫ້າງນີ້ຢູ່ກົງກັນຂ້າມ ຫຼືວ່າຫຍັບໃຫຍ່ໃຊ້ສວຍກັບວັດບົງອຶນຊາຫັ້ນເລີຍເດີ. ເປົ້າໝາຍກໍຄືບ່ອນນີ້ເລີຍ ຫ້ອງສະໝຸດ ເປັນຈຸດທີ່ນັກທ່ອງທ່ຽວມັກຈະມາຂຶ້ນບັນໄດເລື່ອນ ແລ້ວກໍຖ່າຍຮູບເຊັກອິນ ກໍຖືວ່າງາມດີເລີຍໄດ໋. ຕົກແລງມາກໍພາກັນໄປຍ່າງເລາະຫຼິ້ນຍ່ານທອງແດງ. ບ່ອນນີ້ແອດໄດ້ຍິນມາວ່າເປັນສູນລວມແຫຼ່ງຊັອບປິງ ຮ້ານອາຫານແຊບໆ ດັງໆ ທີ່ກຳລັງເປັນກະແສກະໂຄດຫຼາຍ ແລະທີ່ສຳຄັນທີ່ພັກຢູ່ແຖວນີ້ລາຄາຖືກ ພ້ອມຍັງເປັນສູນລວມໄວລຸ້ນຂອງເກົາຫຼີ ທີ່ມາລວມຕົວກັນເຮັດກິດຈະກຳຢູ່ບ່ອນນີ້. ຖ້າແມ່ນມາຖືກມື້ວັນເສົາວັນທິດນີ້ ນັກທ່ອງທ່ຽວໂຄດຫຼາຍ. ຍ່າງເລາະເມື່ອຍໆ ແລ້ວກໍພາກັນມາຈັດບຸບເຟ ເປັນອີກໜຶ່ງຮ້ານດັງເລີຍເດີນີ້ ຊື່ວ່າ ພອກສະຕໍ ເປັນບຸບເຟປີ້ງຍ່າງສະໄຕເກົາຫຼີ ມີໃຫ້ທັງຊີ້ນໝູ ຊີ້ນງົວ ແລະກະໄສ້ ທຸກຢ່າງແມ່ນຕ້ອງໄດ້ບໍລິການຕົວເອງ. ບຸບເຟຫົວລະ 17,900 ວອນ ກິນໄດ້ 2 ຊົ່ວໂມງ. ແລະການເດີນທາງໄປທ່ຽວເກົາຫຼີໃຕ້ໃນຄັ້ງນີ້ ນັກເລງຕອນເລືອກເດີນທາງໄປກັບສາຍການບິນລາວ ບິນຕົງຈາກລາວໄປລົງເກົາຫຼີໃຕ້ເລີຍ ໃຊ້ເວລາເດີນທາງປະມານ 5 ຊົ່ວໂມງ. ເດີນທາງທຸກຄັ້ງຮູ້ສຶກປອດໄພ ພະນັກງານກໍໃສ່ໃຈ ແຖມການເດີນທາງກໍບໍ່ຄ່ອຍດີເລ. ໄປທ່ຽວເກົາຫຼີໃຕ້ກັນຕໍ່ທຸກຄົນ. ຫຼັງຈາກຕອນກາງຄືນໄປຍ່າງເລາະທ່ຽວຍ່ານຮົງແດ ຮອບນີ້ພາກັນຕື່ນຕັ້ງແຕ່ 5 ໂມງເຊົ້າ ຂີ່ລົດເມມາລົງສະຖານີລົດໄຟເພື່ອຈະໄປທ່ຽວປູຊານ. ອັນນີ້ແມ່ນນ້ອງໆທີມງານຂຶ້ນແຜນໄປທ່ຽວກັນເອງ ໃຫ້ຄົນຈອງປີ້ລົດໄຟໄວ້ຕັ້ງແຕ່ຢູ່ລາວແລ້ວ. ຢາກໄປທ່ຽວໃຫ້ມັນຄຸ້ມກໍເລີຍຕ້ອງໄດ້ຕື່ນແຕ່ເຊົ້າແດ່ ເພາະວ່າຟ້າວໄປຟ້າວກັບ. ໃຊ້ເວລາຂີ່ລົດໄຟປະມານ 3 ຊົ່ວໂມງນີ້ແຫຼະ. ພໍແຕ່ມາຮອດປູຊານກໍຂີ່ລົດເມມາຕໍ່ ພາກັນມາລົງອີກໜຶ່ງຈຸດແລນມາກຂອງປູຊານ. ບ່ອນນີ້ຈະເປັນເມືອງຫຼາກສີ. ໃຜຈະມາທ່ຽວເມືອງນີ້ຕ້ອງໄດ້ວອມຮ່າງກາຍມາດີໆ ເພາະວ່າຕ້ອງໄດ້ຍ່າງຂຶ້ນພູ. ແຕ່ຖ້າໄດ້ຍ່າງຂຶ້ນມາຮອດດ້ານເທິງຈຸດຊົມວິວກໍຄືງາມແຮງ ເພາະຈະເປັນໝູ່ບ້ານທີ່ຕັ້ງຢູ່ເທິງພູເລີຍ ແລະນັກທ່ອງທ່ຽວສ່ວນໃຫຍ່ກໍຈະພາກັນມາຖ່າຍຮູບກັບເຈົ້າຊາຍນ້ອຍ. ມາແລ້ວບໍ່ໄດ້ຖ່າຍຮູບຖືວ່າມາບໍ່ຮອດ. ຫຼັງຈາກນັ້ນກໍພາກັນເດີນທາງໄປຕໍ່ແຖວລິມທະເລ. ຢາກປະຢັດໃຫ້ຖ້າຂຶ້ນລົດເມ ຫຼືຖ້າຕ້ອງການຄວາມວ່ອງໄວກໍໃຫ້ເອີ້ນລົດແທັກຊີ ແຕ່ລາຄາກໍຈະແພງແດ່. ມາບ່ອນນີ້ຕັ້ງໃຈຈະໄປຂີ່ແຄບຊູນຊົມວິວ ແຕ່ກ່ອນຈະເຂົ້າໄປດ້ານໃນສະຖານີ ແນະນຳວ່າແວະກິນຊີໂອປັງຮ້ານນີ້ສາກ່ອນ. ເປັນຮ້ານທີ່ມີຫຼາຍສາຂາທົ່ວເກົາຫຼີໃຕ້ເລີຍເດີ. ແຕ່ຣີວິວຈາກໃຈທີ່ໄດ້ມີໂອກາດໄປເລາະຊິມມາຫຼາຍໆສາຂາ ກ້າເວົ້າເລີຍວ່າສາຂາປູຊານນີ້ແຊບຢືນໜຶ່ງເລີຍ. ຊີໂອປັງຈະມີຄວາມກອບນອກນຸ້ມໃນ ທີ່ສຸດຂອງທີ່ສຸດແມ່ນກິ່ນຫອມໆ ແລະກະຊຸ່ມຊ່ຳໄປດ້ວຍເນີຍ. ໄດ້ກິນແລ້ວເຖິງຂັ້ນວ່າແຊບແສງອອກປາກພຸ້ນແລ້ວ. ບາດນີ້ກໍຍ່າງຂ້າມທາງເຂົ້າໄປດ້ານໃນສະຖານີ ສະກາຍແຄບຊູນ ຮືນແດບູລາຍປາ. ມາຮອດບ່ອນນີ້ຖ້າບໍ່ໄດ້ຂີ່ແຄບຊູນຊົມວິວຖືວ່າມາບໍ່ຮອດເດີ. ເຊິ່ງໂຕນີ້ແມ່ນນ້ອງໆໃນທີມເພິ່ນໄດ້ຈອງປີ້ໄວ້ລ່ວງໜ້າແລ້ວ. ເຊິ່ງຂໍບອກເລີຍວ່າວິວນະງາມໆ ຄຸ້ມຄ່າເມື່ອຍທີ່ຕ້ອງຕື່ນແຕ່ເຊົ້າເພື່ອເດີນທາງ. ເຊິ່ງເຮົາຈະໄດ້ເຫັນວິວງາມໆທີ່ຢູ່ແຄມທະເລ ພ້ອມກັບຕົ້ນໄມ້ທີ່ລຽງລາຍກັນຕາມພູເຂົາ. ໄດ້ເຫັນແລ້ວເປັນອີ່ຫຍັງທີ່ໂຄດຈະຫິວໃຈເລີຍ. ເມື່ອເດີນທາງໄປຈົນສຸດສາຍ ກໍຈະໄປຮອດອີກໜຶ່ງແລນມາກ ເບື້ອງໜຶ່ງຈະເປັນທາງລົດໄຟ ອີກເບື້ອງໜຶ່ງຈະເປັນວິວທະເລ. ນັກທ່ອງທ່ຽວມັກມາຖ່າຍຮູບບ່ອນນີ້ໂຄດຫຼາຍ. ແລ້ວກໍພາກັນໄປຂຶ້ນລົດເມຕໍ່ອີກປະມານສອງສະຖານີ ເພື່ອມາຈຸດນີ້. ຖາມວ່າມາເຮັດຫຍັງກໍຕາມທີ່ເຫັນນີ້ເລີຍ ມາຊົມວິວ ມາຖ່າຍຮູບ ມາຜ່ອນຄາຍ. ແລະຊ່ວງທີ່ນັກເລງຕອນມານີ້ນະ ປະມານ 7 ອົງສາ ທັງລົມທັງອາກາດທີ່ກຳລັງເຢັນແບບພໍດີ. ໃສ່ເສື້ອກັນໜາວເຂົ້າໄປແລ້ວກໍຍ່າງເລາະໄດ້ແບບຊິວໆເລີຍ. ແລະກໍຊິຂໍຈົບການຣີວິວປູຊານໄວ້ພຽງເທົ່ານີ້ເດີ. EP 3 ຍັງມີບ່ອນທ່ອງທ່ຽວງາມໆ ແລະກໍຮ້ານແຊບໆອີກຫຼາຍບ່ອນເລີຍ. ຝາກຕິດຕາມແດ່ນະຈ໊ະ.